ວັນທີ 24 ມິຖຸນາ ປີ 2025 ນີ້, ຫ້ອງການກົມໃຫຍ່ເສນາທິການກອງທັບ ໄດ້ຈັດພິທີມອບຮັບໜ້າທີ່ລະຫວ່າງສະຫາຍພົນຈັດຕະວາ ສຸລິໄຊ ພິຈິດ ຜູ້ເກົ່າ ແລະ ສະຫາຍພັນເອກ ໂອພາດ ທຳມະທອງ ຫົວໜ້າຫ້ອງການກົມໃຫຍ່ເສນາທິການຜູ້ໃໝ່, ໂດຍການເປັນປະທານຂອງສະຫາຍພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ມີບັນດາກົມ, ຫ້ອງການ, ພະແນກການ ແລະ ພະນັກງານນັກຮົບທົ່ວຫ້ອງເຂົ້າຮ່ວມ. ໂດຍປະຕິບັດຕາມຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການແຕ່ງຕັ້ງໜ້າທີ່ຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບ, ຂໍ້ຕົກລົງວ່າດ້ວຍການແຕ່ງຕັ້ງ ແລະ ຍົກຍ້າຍນາຍທະຫານໄປຮັບໜ້າທີ່ໃໝ່, ພິທີເຊັນບົດບັນທຶກມອບຮັບໜ້າທີ່ລະຫວ່າງສະຫາຍພົນຈັດຕະວາ ສຸລິໄຊ ພິຈິດ ຜູ້ເກົ່າ ໄດ້ຍົກຍ້າຍໄປຮັບໜ້າທີ່ໃໝ່ ແລະ ສະຫາຍພັນເອກ ໂອພາດ ທຳມະທອງ ຂຶ້ນເປັນຫົວໜ້າຫ້ອງການກົມໃຫຍ່ເສນາທິການຜູ້ໃໝ່. ສະຫາຍພົນຈັດຕະວາ ສຸລິໄຊ ພິຈິດ ໄດ້ສະຫຼຸບຄືນໂດຍສັງເຂບກ່ຽວກັບການຊີ້ນຳນຳພາການເຄື່ອນໄຫວຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ຕາມພາລະບົດບາດ ແລະ ໜ້າທີ່ ໂດຍປະຕິບັດຕາມສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດວາງອອກ, ໂດຍສະເພາະຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດເປັນບັນຫາສຳຄັນ, ເອົາບັນດາແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມະຕິ, ຄຳສັ່ງ ມາຈັດຕັ້ງເຜີຍແຜ່ເຊື່ອມຊຶມໃຫ້ພະນັກງານນັກຮົບໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ເຮັດໃຫ້ພະນັກງານສະມາຊິກພັກນັກຮົບມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ ແລະ ນຳໄປຈັດຕັ້ງຜັນຂະຫຍາຍເຂົ້າໃນວຽກງານການເມືອງວິຊາສະເພາະຢູ່ຫ້ອງການກົມໃຫຍ່ເສນາທິການກອງທັບ ໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ, ມີແບບແຜນ ແລະ ເຮັດສຳເລັດທຸກວຽກງານທີ່ຂັ້ນເທິງມອບໝາຍໃຫ້. ໂອກາດນີ້, ສະຫາຍພົນຕີ ສາຍໃຈ ກົມມະສິດ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ສະຫາຍພົນຈັດຕະວາ ສຸລິໄຊ ພິຈິດ ທີ່ໄດ້ຍົກຍ້າຍໄປຮັບໜ້າທີ່ໃໝ່, ເຊິ່ງສະຫາຍໄດ້ສຸມທຸກເຫື່ອແຮງ, ສະຕິປັນຍາ ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ເວົ້າສະເພາະແມ່ນຊີ້ນຳນຳພາຫ້ອງການກົມໃຫຍ່ເສນາທິການໃຫ້ມີຄວາມເຕີບໃຫຍ່ເຂັ້ມແຂງຕະຫຼອດມາ, ພ້ອມທັງເນັ້ນໜັກໃຫ້ສະຫາຍຜູ້ທີ່ໄດ້ຮັບໜ້າທີ່ໃໝ່ ສືບຕໍ່ປະຕິບັດໜ້າທີ່ໂດຍຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດເປັນສຳຄັນ, ເຮັດໃຫ້ພະນັກງານນັກຮົບກຳໄດ້ເຖິງແນວທາງຂອງພັກ, ຂໍ້ກຳນົດກົດລະບຽບຂອງກອງທັບ, ຍົກສູງເຊີດຊູບົດບາດຄວາມເປັນແບບຢ່າງໃຫ້ສະມາຊິກພັກພະນັກງານຢ່າງຮອບດ້ານ, ເຕົ້າໂຮມຄວາມສາມັກຄີເປັນປຶກແຜ່ນແໜ້ນໜາ ແລະ ເຮັດໜ້າທີ່ວຽກງານໃຫ້ມີຜົນສຳເລັດສູງ.